ສະບາຍດີທ່ານຜູ້ຊົມ, ມາເບິ່ງການຮ່ວມມືກັບບ້ານໃກ້ເຮືອນຄຽງຂອງເຮົາ. ບໍ່ວ່າຈະເປັນການຮ່ວມມືກັບໃຜກໍຢ່າ, ຊ່ອງແອດມິນນີ້ແມ່ນຈະນຳສະເໜີໃຫ້ກັບທ່ານຜູ້ຊົມໄດ້ຮັບຮູ້, ໂດຍສະເພາະແມ່ນການຮ່ວມມືໃນການສ້າງສາພັດທະນາປະເທດຊາດ, ບໍ່ວ່າຈະເປັນທາງພື້ນຖານໂຄງລ່າງ, ເສດຖະກິດ, ການຄ້າອື່ນໆ, ເຮົາກໍຈະນຳສະເໜີ. ບໍ່ວ່າຈະເປັນປະເທດໃດໃນໂລກນີ້, ຖ້າຫາກວ່າມີການພົວພັນຮ່ວມມືກັບລາວແລ້ວ, ເຮົາກໍຢາກນຳສະເໜີ. ສະນັ້ນ, ຢາກໃຫ້ທ່ານຜູ້ຊົມຜູ້ທີ່ເຂົ້າມາຕິດຕາມໃໝ່ໃຫ້ເຂົ້າໃຈເດີເຈົ້າ. ເອົາລະ, ຕອນນີ້ກໍມາເບິ່ງການຮ່ວມມືກັນຕື່ມ. ການຮ່ວມມືນີ້ແມ່ນເປັນການຮ່ວມມືລະຫວ່າງລາວ ແລະ ຈີນ. ຖືວ່າການຮ່ວມມືທີ່ເປັນຮູບປະທຳລາວ-ຈີນ ນັບມື້ນຳເອົາຜົນປະໂຫຍດຕົວຈິງມາສູ່ສອງຊາດ. ເຈົ້າ, ໃນໂອກາດວັນສ້າງຕັ້ງສາຍພົວພັນທາງການທູດລາວ-ຈີນ ຄົບຮອບ 65 ປີ ທີ 25 ເມສາ 1961 ເຖິງ 25 ເມສາ 2026, ທ່ານ ສົມພອນ ສີຈະເລີນ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳ ສປ ຈີນ ໄດ້ໃຫ້ສຳພາດຕໍ່ກັບນັກຂ່າວວິທະຍຸໂທລະພາບສູນກາງຈີນ ຫຼືວ່າ CMG ໃນມື້ວັນທີ 27 ເມສາ 2026. ທ່ານໄດ້ຍົກໃຫ້ເຫັນການຂະຫຍາຍຕົວຂອງການພົວພັນລາວ-ຈີນ, ເຊິ່ງສອງປະເທດມີສາຍພົວພັນມິດຕະພາບ ແລະ ການຮ່ວມມືກັນມາຕັ້ງແຕ່ບູຮານນະການ ແລະ ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ທັງໃນພາກທຸລະກິດ, ຕໍ່ສູ້ກູ້ຊາດເມື່ອກ່ອນ ກໍຄືພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນປັດຈຸບັນ, ໂດຍສະເພາະແມ່ນພາຍຫຼັງທີ່ສອງປະເທດໄດ້ສ້າງຕັ້ງສາຍພົວພັນທາງການທູດໃນວັນທີ 25 ເມສາ 1961 ເປັນຕົ້ນມາ, ຍ້ອນການເອົາໃຈໃສ່ ແລະ ການຊີ້ນຳນຳພາທາງດ້ານຍຸດທະສາດ ຈາກການນຳສູງສຸດຂອງສອງພັກສອງລັດ. ການຮ່ວມມືລາວ-ຈີນໄດ້ຮັບການພັດທະນາ ແລະ ເພີ່ມພູນຄູນສ້າງຈາກການນຳຮຸ່ນຕ່າງໆ, ໂດຍຜ່ານການທົດສອບໃນເວລາທີ່ບໍ່ທຳມະດາກໍມີ ແລະ ໃນເວລາສັນຕິພາບກໍມີ. ຈາກການກຳນົດຕາມທິດໝັ້ນຄົງຍາວນານ, ບ້ານໃກ້ເຮືອນຄຽງທີ່ດີ, ໄວ້ເນື້ອເຊື່ອໃຈ, ຮ່ວມມືຮອບດ້ານ, ໄດ້ຍົກລະດັບຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງຍາວນານ ຕາມທິດສີ່ດີ ແລະ ສ້າງເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ, ເຊິ່ງປັດຈຸບັນພວມຢູ່ໃນໄລຍະປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ສະບັບທີ 2 ແຕ່ປີ 2024 ເຖິງປີ 2028 ເຮັດໃຫ້ການຮ່ວມມືຂອງສອງປະເທດນັບມື້ນັບໜັກແໜ້ນ, ມີທ່າອ່ຽງໃໝ່, ຄຸນນະພາບໃໝ່ ແລະ ນຳເອົາຜົນປະໂຫຍດຕົວຈິງມາໃຫ້ປະຊາຊົນທັງສອງປະເທດ, ທັງຢູ່ໃນໄລຍະທີ່ດີທີ່ສຸດໃນປະຫວັດສາດການພົວພັນລາວ-ຈີນ. ນອກຈາກນັ້ນ, ທ່ານ ສົມພອນ ສີຈະເລີນ ໄດ້ຍົກໃຫ້ເຫັນບາງໂຄງການພົ້ນເດັ່ນຂອງການຮ່ວມມືລາວ-ຈີນ, ໂດຍສະເພາະແມ່ນເສັ້ນທາງລົດໄຟລາວ-ຈີນ ທີ່ຢູ່ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ກໍໄດ້ປະກອບສ່ວນສຳຄັນເຂົ້າໃນແຜນຍຸດທະສາດຂອງລາວ ໃນການຫັນປະເທດທີ່ບໍ່ມີຊາຍແດນຕິດກັບທະເລ ໃຫ້ກາຍເປັນເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນ, ແລະ ກໍປະກອບສ່ວນສຳຄັນໃຫ້ແກ່ການພັດທະນາເສດຖະກິດສັງຄົມຂອງລາວ. ແລ້ວນັບຕັ້ງແຕ່ເປີດບໍລິການມາຮອດປັດຈຸບັນ ໄດ້ຂົນສົ່ງຜູ້ໂດຍສານແລ້ວຫຼາຍກວ່າ 70 ລ້ານເທື່ອຄົນ ແລະ ຂົນສົ່ງສິນຄ້າຫຼາຍກວ່າ 80 ລ້ານໂຕນ, ເຊິ່ງເປັນຜົນສຳເລັດທີ່ເກີນຄາດຄະເນໄວ້. ພ້ອມນີ້, ທ່ານໄດ້ຍົກໃຫ້ເຫັນໂຄງການລົດໄຟລາວ-ຫວຽດນາມ ທີ່ເປັນໂຄງການຍຸດທະສາດຂອງລາວ ເພື່ອແນໃສ່ເຊື່ອມຈອດກັບເສັ້ນທາງລົດໄຟລາວ-ຈີນ. ຖ້າຫາກໄດ້ຮັບການກໍ່ສ້າງສຳເລັດ, ຈະເຮັດໃຫ້ການເດີນທາງໄປມາ ແລະ ຂົນສົ່ງສິນຄ້າຍິ່ງມີຄວາມສະດວກສະບາຍ ແລະ ຈະປະກອບສ່ວນເຮັດໃຫ້ລົດໄຟລາວ-ຈີນ ນັບມື້ນຳເອົາຜົນປະໂຫຍດມາໃຫ້ລາວ-ຈີນ ກໍຄືປະເທດອ້ອມຂ້າງ ແລະ ພາກພື້ນຫຼາຍຂຶ້ນກວ່າເກົ່າອີກ. ຄຽງຄູ່ກັນນັ້ນ, ຍັງຍົກໃຫ້ເຫັນບາງໂຄງການພົ້ນເດັ່ນໃນຂົງເຂດພະລັງງານສີຂຽວ, ນັ້ນກໍຄືໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນ ລາວ-ຈີນ ທີ່ເປີດນຳໃຊ້ຢ່າງເປັນທາງການເມື່ອບໍ່ດົນມານີ້, ເຊິ່ງມີຄວາມຍາວ 177 ກິໂລແມັດ ຈາກຄຸນໝິງມາຫາສອງແຂວງຂອງລາວຄື ແຂວງຫຼວງນ້ຳທາ ແລະ ແຂວງອຸດົມໄຊ. ເປັນໂຄງການທຳອິດຂອງຈີນທີ່ນຳສາຍສົ່ງນີ້ລະຫວ່າງປະເທດ. ສຳລັບລາວແລ້ວ, ນີ້ຖືວ່າເປັນເລື່ອງໃໝ່ ແລະ ເປັນການຮ່ວມມືໃນຂົງເຂດທີ່ໃຫຍ່ຫຼວງ, ທັງຈະເອື້ອອຳນວຍທີ່ສຸດໃຫ້ແກ່ການນຳໃຊ້ໄຟຟ້າຢູ່ລາວມີຄວາມສົມດຸນ, ມີການສົ່ງກະແສໄຟຟ້າສອງສົ້ນລາວ-ຈີນ ແລະ ກາຍເປັນລາຍຮັບຈາກການສົ່ງອອກທີ່ໝັ້ນຄົງ. ນີ້ຖືວ່າເປັນໂຄງການທີ່ມີຄວາມໝາຍທາງດ້ານຍຸດທະສາດ, ເພາະເປັນຕົວແບບໃຫ້ແກ່ການຮ່ວມມືລາວ-ຈີນ ແລະ ປະເທດອື່ນໆ ທີ່ນຳໃຊ້ເຕັກໂນໂລຊີທັນສະໄໝລະດັບສູງ ແລະ ເປັນການບຸກທະລຸທີ່ບໍ່ເຄີຍມີມາກ່ອນ. ພ້ອມກັນນີ້, ທ່ານຍັງໄດ້ຕີລາຄາສູງຕໍ່ການປະກອບສ່ວນທາງດ້ານສະຕິປັນຍາຂອງພັກລັດຈີນ ທີ່ມີຕໍ່ການພັດທະນາທົ່ວໂລກ, ໂດຍຜ່ານສີ່ຂໍ້ລິເລີ່ມທີ່ສະເໜີໂດຍທ່ານ ສີຈິ້ນຜິງ ປະທານປະເທດຈີນ, ເຊິ່ງໄດ້ຮັບການສະໜັບສະໜູນຢ່າງກວ້າງຂວາງຈາກປະຊາຄົມໂລກ. ສຳລັບລາວແລ້ວ, ໄດ້ໃຫ້ການສະໜັບສະໜູນແຕ່ຫົວທີ ແລະ ໄດ້ເຂົ້າຮ່ວມຢ່າງຕັ້ງໜ້າ, ໂດຍສະເພາະແມ່ນຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ, ເພື່ອໃຫ້ການປະຕິບັດຂໍ້ລິເລີ່ມດັ່ງກ່າວໄດ້ຮັບຜົນດີກວ່າເກົ່າໃນຕໍ່ໜ້າ. ທ່ານສະເໜີຄວາມຄິດບາງບັນຫາເຊັ່ນວ່າ, ຕ້ອງເພີ່ມທະວີການປະສານງານກັນໃນຂອບການຮ່ວມມືໜຶ່ງແລວໜຶ່ງເສັ້ນທາງ, ໂດຍສະເພາະແມ່ນການພັດທະນາເຊື່ອມຕໍ່ທາງດ້ານພື້ນຖານໂຄງລ່າງ ແລະ ການລົບລ້າງຄວາມທຸກຍາກໃຫ້ໄດ້. ຮັບການຂະຫຍາຍຕົວຂຶ້ນເລື້ອຍໆ ແລະ ມີລັກສະນະຍືນຍົງ. ສຳລັບຂອບການພົວພັນຮ່ວມມືທີ່ມີຢູ່ແລ້ວນັ້ນ ຄືຂອບການຮ່ວມມືແມ່ນ້ຳຂອງ, ແມ່ນ້ຳລ້ານຊ້າງ, ຄວນສະກັດກັ້ນ ແລະ ແກ້ໄຂສິ່ງທ້າທາຍຕ່າງໆ, ໂດຍສະເພາະແມ່ນການຮ່ວມມືກັນປົກປັກຮັກສາແຫຼ່ງຊັບພະຍາກອນນ້ຳ, ຊັບພະຍາກອນທຳມະຊາດ, ຄວາມໝັ້ນຄົງທາງດ້ານການເດີນເຮືອ ແລະ ການຄ້າຂ້າມຊາຍແດນ ແລະ ອື່ນໆ. ພ້ອມນີ້, ຕ້ອງເພີ່ມທະວີການພົວພັນຮ່ວມມືໃນຂອບອາຊຽນ, ເພາະຈີນກັບອາຊຽນມີກົນໄກການຮ່ວມມືກວ້າງຂວາງ ແລະ ລະອຽດຊັດເຈນ, ເຊິ່ງແນ່ນອນແມ່ນການຮ່ວມມືທາງດ້ານເສດຖະກິດ, ການຄ້າ ແລະ ອື່ນໆ. ຖືວ່າປີນີ້ແມ່ນປີຄົບຮອບ 105 ປີຂອງການສ້າງຕັ້ງພັກຄອມມູນິດຈີນ. ໃນໂອກາດນີ້, ທ່ານທູດລາວປະຈຳ ສປ ຈີນ ກໍໄດ້ຕີລາຄາກ່ຽວກັບການຊີ້ນຳນຳພາຂອງພັກຄອມມູນິດຈີນໃນໄລຍະທີ່ຜ່ານມາ, ເຊິ່ງສາມາດນຳພາປະຊາຊົນຈີນຜ່ານຝ່າພາຍຸລົມແດງທີ່ຫຍຸ້ງຍາກຂ້ຽວຂາດທີ່ສຸດໃນປະຫວັດສາດ, ກໍຄືໃນໄລຍະສ້າງສາພັດທະນາປະເທດຊາດ, ກຳລັງຫັນເປັນທັນສະໄໝແບບຈີນ ທີ່ມີສະຫາຍ ສີຈິ້ນຜິງ ເປັນແກນກາງ. ພັກຄອມມູນິດຈີນແຕ່ໃດໆມາແມ່ນຍຶດໝັ້ນອຸດົມການທີ່ພັກໄດ້ໃຫ້ແກ່ປະຊາຊົນ, ໃຫ້ແກ່ສັງຄົມຂອງຈີນແຕ່ເບື້ອງຕົ້ນ, ບໍ່ປ່ຽນແປງ, ສະເໝີຕົ້ນສະເໝີປາຍ, ເດີນທາງທີ່ຕາມການສ້າງສັງຄົມນິຍົມທີ່ມີລັກສະນະພິເສດຂອງຈີນໃນຍຸກໃໝ່, ເຮັດໃຫ້ການພັດທະນາເສດຖະກິດສັງຄົມນັບມື້ນັບປະສົບຜົນສຳເລັດຢ່າງພົ້ນເດັ່ນ. ການສ້າງຄວາມທັນສະໄໝແບບຈີນ ບໍ່ພຽງແຕ່ສ້າງຜົນປະໂຫຍດໃຫ້ແກ່ປະຊາຊົນຈີນເທົ່ານັ້ນ, ຍັງສ້າງຜົນປະໂຫຍດ ແລະ ສອດຄ່ອງກັບຄວາມມຸ່ງມາດປາດຖະໜາຂອງມວນມະນຸດໃນໂລກຕື່ມອີກ. ໃນກວ່າໜຶ່ງສະຕະວັດທີ່ຜ່ານມາ ໄດ້ພິສູດໃຫ້ເຫັນວ່າ ແນວທາງນະໂຍບາຍທີ່ພັກຄອມມູນິດຈີນຍຶດຖື, ຫຼັກໝັ້ນທີ່ພັກຄອມມູນິດຈີນຍຶດຖື ແລະ ການປັບປຸງຕົນເອງ, ຖ້າປະຕິບັດຕົນເອງ ເຮັດໃຫ້ປະຊາຊົນມີຄວາມເຊື່ອຖື ແລະ ສາມາດຮັກສາອຳນາດໄດ້ໃນໄລຍະຍາວນານ. ນອກຈາກນີ້, ທ່ານຍັງໄດ້ຕີລາຄາຜົນສຳເລັດໃນການຢ້ຽມຢາມຈີນຂອງທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ໃນຖານະທູດພິເສດຂອງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ການສົ່ງຜູ້ຕາງໜ້າພິເສດຂອງທ່ານນຳສູງສຸດໄປມາຫາສູ່ກັນຄືແນວນີ້ ສະແດງໃຫ້ເຫັນວ່າສອງປະເທດມີການພົວພັນຮ່ວມມືທີ່ດີ ແລະ ມີຄວາມເຊື່ອໝັ້ນທາງດ້ານການເມືອງທີ່ມີລັກສະນະເລິກເຊິ່ງໃນລະດັບສູງ. ນີ້ຖືວ່າເປັນກົນໄກທີ່ມີປະໂຫຍດຫຼາຍ ແລະ ມີລັກສະນະພິເສດ, ເຊິ່ງທັງສອງຝ່າຍຈະຕ້ອງສືບຕໍ່. ພ້ອມນີ້, ທ່ານຍັງຕີລາຄາເປັນຢ່າງສູງຕໍ່ການປະກອບສ່ວນຂອງສະຖານີວິທະຍຸ FM 93 ເຊິ່ງເປັນວິທະຍຸພາສາລາວຂອງ CMG ທີ່ໄດ້ຮັບການສ້າງຕັ້ງຄົບຮອບ 20 ປີໃນປີນີ້ ໃນການໂຄສະນາເຜີຍແຜ່ຂໍ້ມູນຂ່າວສານຕ່າງໆທີ່ເປັນປະໂຫຍດ ເພື່ອປະກອບສ່ວນສຳຄັນເຂົ້າໃນການເພີ່ມພູນຄູນສ້າງສາຍພົວພັນ, ມິດຕະພາບ ແລະ ຄວາມເຂົ້າອົກເຂົ້າໃຈລະຫວ່າງປະຊາຊົນສອງຊາດ ລາວ-ຈີນ, ຈີນ-ລາວ. ໃນໂອກາດວັນສ້າງຕັ້ງສາຍພົວພັນທາງການທູດລາວ-ຈີນຄົບຮອບ 65 ປີ, ທ່ານ ສົມພອນ ສີຈະເລີນ ໄດ້ອວຍໄຊໃຫ້ພອນແກ່ຜູ້ນຳພັກລັດສອງປະເທດ ຈົ່ງມີສຸຂະພາບເຂັ້ມແຂງ, ພ້ອມກັນສືບຕໍ່ຊີ້ນຳນຳພາພາລະກິດ ສ້າງສາພັດທະນາປະເທດຊາດໄປສູ່ຈຸດໝາຍສັງຄົມນິຍົມ, ບັນລຸຜົນສຳເລັດ ແລະ ບັນລຸຄາດໝາຍທີ່ວາງໄວ້ ເພື່ອສ້າງສັງຄົມໃຫ້ເປັນສັງຄົມເພື່ອປະຊາຊົນ ແລະ ສ້າງຄວາມສົມບູນພູນສຸກໃຫ້ແກ່ປະຊາຊົນທັງສອງຊາດ. ພ້ອມນີ້, ທ່ານຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືສອງຝ່າຍ ດ້ວຍການເອົາໃຈໃສ່ ແລະ ຊີ້ນຳນຳພາທາງຍຸດທະສາດ ຈາກການນຳສູງສຸດຂອງສອງປະເທດ ແລະ ການເຂົ້າຮ່ວມຢ່າງກວ້າງຂວາງຂອງປະຊາຊົນ, ມິດຕະພາບ ແລະ ການພົວພັນທີ່ເປັນມູນເຊື້ອຂອງສອງປະເທດລາວ ແລະ ຈີນ ທີ່ສອງປະເທດປົກປັກຮັກສາ ແລະ ທະນຸຖະໜອມມາເປັນເວລາ 65 ປີ, ຈະນັບມື້ນັບເບັ່ງບານ ແລະ ສ້າງຄວາມປະທັບໃຈໃຫ້ແກ່ປະຊາຊົນສອງຊາດລາວ-ຈີນຕະຫຼອດໄປ. ຂໍຂອບໃຈຂໍ້ມູນຈາກທາງວິເຄາະສະຖານະການ.